ສະບາຍດີ. ເມື່ອທ່ານມາວຽງ ມາລາວ ຄິດຢາກໄປທ່ຽວ ຄິດຢາກໄປວຽງຂອງທ່ານ ຄິດຫາກີນ້ອຍ Channel 020 577 6246. ເຈົ້າ ສະບາຍດີທ່ານຜູ້ຊົມ, ມາໃນຄລິບນີ້ຈະພາທ່ານຜູ້ຊົມມາເບິ່ງບັນຍາກາດທາງດ່ວນໃນຊ່ວງຄ່ຳຄືນ. ຖືວ່ານີ້ເປັນອີກຄ່ຳຄືນໜຶ່ງທີ່ມີການເໝົາລົດຂອງລູກຄ້າທີ່ໜ້າຮັກ ແລະ ໃຫ້ກິນນ້ອຍ Channel ໄປຮັບເຖິງວັງວຽງກັບສູ່ນະຄອນຫຼວງວຽງຈັນ. ນີ້ໝາຍເຖິງວ່າ ເຖິງຄວາມໄວ້ເນື້ອເຊື່ອໃຈໃນການຮັບໃຊ້ບໍລິການການເດີນທາງດ້ວຍຍວດຍານພາຫະນະຂອງທາງກິນນ້ອຍ Channel. ຂອບໃຈລູກຄ້າຫຼາຍໆເດີເຈົ້າ. ທ່ານຜູ້ຊົມກໍເຊັ່ນດຽວກັນ, ຖ້າຫາກວ່າໄດ້ມາທ່ຽວວຽງຈັນ ຫຼືວ່າພີ່ນ້ອງເຮົາຢູ່ຕ່າງປະເທດໄດ້ມາທ່ຽວເມືອງລາວ, ຖ້າຫາກວ່າຄິດບໍ່ອອກ ບອກບໍ່ຖືກ, ຖ້າຫາກວ່າຢາກໃຫ້ກິນນ້ອຍ Channel ພາທ່ານຜູ້ຊົມໄປເລາະໄປທ່ຽວແບບກັນເອງ ແບບຄອບຄົວ, ກະຢ່າລືມນະເຈົ້າ, ທັກຫາໄດ້ 020 577 6246. ເຈົ້າ ທ່ານຜູ້ຊົມ, ຖືວ່າທາງດ່ວນມາໃນມື້ນີ້ນີ້ກະກ່ຽວກັບເລື່ອງເສັ້ນທາງຫຍັງຕ່າງໆນີ້ ກະບໍ່ໄດ້ມີຫຍັງແຕກຕ່າງຫຼາຍຈາກເມື່ອກ່ອນເນາະ, ແຕ່ວ່າເຮົາກະເຫັນໄດ້ວ່າບາງຈຸດບາງບ່ອນນີ້ກະມີຕົ້ນໄມ້ຕົ້ນຫຍ້າເກີດຂຶ້ນ. ອັນນີ້ຖືວ່າຍັງບໍ່ທັນໄດ້ບົວລະບັດຮັກສາໄດ້ທົ່ວເຖິງເທື່ອ. ແນ່ນອນຄິດວ່າເພິ່ນກໍຄົງຈະເຮັດສືບຕໍ່ຢູ່ຫັ້ນລະເຈົ້າທ່ານຜູ້ຊົມ. ຕອນນີ້ເຮົາກໍກຳລັງຂຶ້ນທາງດ່ວນມາໄດ້ໄລຍະໜຶ່ງ, ກໍຈະມຸ່ງໜ້າໄປທາງນະຄອນຫຼວງວຽງຈັນເຈົ້າ. ແນ່ນອນມື້ນີ້ກາງຄືນມາເບິ່ງໄຟອຸໂມງນຳກັນວ່າຈະມີຄວາມແຈ້ງສະຫວ່າງພຽງໃດ, ມີໄຟໄຕ້ຢູ່ບໍ່ ຕາມຂອບຖະໜົນຫົນຖອກຫົນທາງ, ມີຫຍັງແດ່ທີ່ເປັນການເຊບຕີ້ ຫຼືວ່າເປັນການທີ່ອັບເດດໃໝ່ຕ່າງໆ ໃຫ້ກັບຜູ້ທີ່ໃຊ້ຍວດຍານພາຫະນະ. ອັນນີ້ເຮົາກໍມາເບິ່ງນຳກັນເຈົ້າທ່ານຜູ້ຊົມ. ຕອນນີ້ຄ້າຍແລງແລ້ວເນາະເຈົ້າ. ສຳລັບການທ່ອງທ່ຽວຢູ່ເມືອງວັງວຽງນີ້ ຊ່ວງນີ້ນີ້ຖາມວ່າຄຶກຄື້ນບໍ່? ກະທຳມະດາເຈົ້າທ່ານຜູ້ຊົມ, ບໍ່ເຖິງຂະໜາດວ່າຄຶກຄື້ນເອົາແທ້ເອົາວ່າຄືແຕ່ກ່ອນເມື່ອຜ່ານມາ, ເຊັ່ນວ່າຖືກຊ່ວງໄຮຊີຊັນເນາະ, ເປັນຊ່ວງລະດູການທ່ອງທ່ຽວຫຍັງຕ່າງໆຫັ້ນນະ, ຄົນຫຼາຍແນ່ນອນຢູ່ແລ້ວເຈົ້າ. ສ່ວນວ່າຕອນຊ່ວງນີ້ເຂົາຮ້ອງວ່າໂລຊີຊັນ ຖືກຍາມຝົນແດ່ ກໍຖືວ່ານັກທ່ອງທ່ຽວມີບໍ່ຂາດດອກເຈົ້າ, ຕັ້ງແຕ່ວ່າມັນບໍ່ຫຼາຍຄືເກົ່າຫັ້ນນະເຈົ້າ, ບໍ່ຫຼາຍຄືເກົ່າ. ສັງເກດເບິ່ງຖະໜົນຫົນຖອກຫົນທາງນີ້ ກໍບໍ່ຄ່ອຍມີລົດຫຼາຍເຈົ້າ, ຈະເຫັນເປັນຊ່ວງເປັນຊ່ວງໄປຫັ້ນນະ. ແຕ່ວ່າຜ່ານມານີ້ກໍວ່າ ໂອ້ ບໍ່ວ່າວຶ່ນວັນວຶ່ນວັນຢູ່ເດ້ເນາະ, ປະມານນັ້ນ. ສຳລັບເສັ້ນທາງດ່ວນ ແມ່ນວ່າອີກເທື່ອໜຶ່ງເນາະ ກໍຄືເປັນເຟສທຳອິດ ລະຫວ່າງນະຄອນຫຼວງວຽງຈັນຫາເມືອງວັງວຽງ ທີ່ມີໄລຍະທາງ 100 ກວ່າກິໂລແມັດ, ເປັນການຮ່ວມລົງມືກໍ່ສ້າງລະຫວ່າງ ສປ ຈີນ ແລະກະ ສປປ ລາວ ຈັບມືຮ່ວມກັນ, ມີການລົງທຶນຮ່ວມກັນ, ຕ່າງແຕ່ວ່າຈີນເພິ່ນຈະຖືຫຸ້ນຫຼາຍກວ່າລາວ, ສ່ວນລາວເຮົາຖືຫຸ້ນໜ້ອຍໜຶ່ງເນາະ. ຄັນຊິບອກກໍໄດ້ເຈົ້າ 95 ກັບ 5 ເປີເຊັນນີ້ແຫຼະເຈົ້າ, ປະມານນັ້ນ. ຈີນ 95 ສ່ວນລາວເຮົາ 5 ເປີເຊັນ, ກໍຖືວ່າເປັນການຖືຫຸ້ນຄ່ອນຂ້າງວ່ານ້ອຍ, ແຕ່ວ່າກະແນ່ນອນດີກວ່າບໍ່ມີຫຸ້ນຫຍັງທັງນັ້ນໃນນີ້ຫັ້ນນະ. ແລ້ວກະເປັນໂຄງການທີ່ມອບເໝົາເປັນລັກສະນະແບບກໍ່ສ້າງແບບສຳປະທານເຈົ້າ, ຮອດອາຍຸກຳນົດ ຮອດອາຍຸຕ່າງໆ ກໍສາມາດລວມກັນຕໍ່ອາຍຸໄດ້ໃນການສຳປະທານ. ປະມານນັ້ນເຈົ້າ. ສ່ວນເຟສທີ 2 ທີ 3 ທີ 4 ນີ້ກໍຖືວ່າຢູ່ໃນຂັ້ນຕອນການກະກຽມຫຼາຍໆຢ່າງດ້ວຍກັນ. ເພິ່ນຈະກໍ່ສ້າງຢູ່ເຈົ້າ, ບໍ່ແມ່ນວ່າບໍ່ກໍ່ສ້າງໃດ໋, ແມ່ນຈະກໍ່ສ້າງຢູ່ເດີ. ເຟສ 2 ກໍຄືເມືອງວັງວຽງ ແຂວງວຽງຈັນ ໄປຫາທາງແຂວງຫຼວງພະບາງ, ເຟສ 3 ຈາກຫຼວງພະບາງໄປຫາທາງແຂວງອຸດົມໄຊ, ແລ້ວເຟສທີ 4 ກໍແມ່ນເຟສສຸດທ້າຍ ກໍຄືແຕ່ອຸດົມໄຊໄປຫາບໍ່ເຕັນ ຊາຍແດນລາວຈີນ ແຂວງຫຼວງນ້ຳທາ ບໍ່ເຕັນເຈົ້າ. ສ່ວນອີກເສັ້ນທາງໜຶ່ງ ຖືວ່າເປັນອີກເສັ້ນທາງທີ່ໄດ້ມີການ ຊິວ່າຈັ່ງໃດ ເພິ່ນໄດ້ມີການຕົກລົງເຫັນດີແລ້ວລະເຈົ້າ ທີ່ຈະກໍ່ສ້າງຄ້າຍໆ ຄືແບບວ່າເປັນເສັ້ນທາງດ່ວນ, ແຕ່ວ່າສາຍນີ້ກໍແມ່ນເປັນແຕ່ບໍ່ເຕັນ ເຂົ້າໄປຮອດທາງແຂວງບໍ່ແກ້ວເນາະ. ອັນນີ້ກໍເປັນອີກແຜນຍຸດທະສາດໃນການຜ່ານວ່າຊັ້ນຊະເນາະ, ເພື່ອອອກໄປສູ່ເຂດເສດຖະກິດພິເສດສາມຫຼ່ຽມຄຳ ອອກສູ່ຊາຍແດນລາວໄທ ປະມານນັ້ນເຈົ້າ ພະມ້າ. ອັນນີ້ກໍແມ່ນອີກຍຸດທະສາດໜຶ່ງໃນການ ສ້າງສາພັດທະນາ. ແລ້ວໂຄງການນີ້ແມ່ນເປັນໂຄງການ BRI ຂອງ ສປ ຈີນ ທີ່ວ່າເຮັດເປັນຄຽງຄູ່ກັນໄປເນາະ ລະຫວ່າງເສັ້ນທາງດ່ວນກັບເສັ້ນທາງລົດໄຟຄວາມໄວສູງ ບໍ່ເຕັນ-ບໍ່ຫານ ແລະ ບໍ່ເຕັນ-ນະຄອນຫຼວງວຽງຈັນ ເປັນເສັ້ນທາງຄູ່ຂະໜານເສັ້ນທາງລົດໄຟ ແຕ່ເປັນເສັ້ນທາງດ່ວນເດີເຈົ້າ. ສ່ວນວ່າຖະໜົນ 13 ເໜືອຍັງຄືເກົ່າເຈົ້າທ່ານຜູ້ຊົມ ຮອດແຕ່ເມືອງໂພນໂຮງເນາະ ຕັ້ງແຕ່ສີໄຄຈົນຮອດເມືອງໂພນໂຮງ. ອັນນີ້ແມ່ນເປັນ ເອີ້ນວ່າເຟສທຳອິດກໍວ່າໄດ້ເນາະ. ອະນາຄົດຕໍ່ໄປສ້າງແນ່ນອນຢູ່ແລ້ວລະເນາະ. ບໍ່ມີປະເທດໃດຊາດໃດດອກທີ່ຈະພັດທະນາຊ້າລົງ ທີ່ຈະພັດທະນາຖອຍຫຼັງ ມັນກໍຕ້ອງໄປໜ້າຫັ້ນນະເຈົ້າ. ຕັ້ງແຕ່ວ່າບ້ານເຮົານີ້ ລໍເບິ່ງວ່າຊິຈັກເດືອນຈັກປີ ຈັ່ງຊິໄດ້ມີການພັດທະນາແບບທົ່ວເຖິງ ເຊັ່ນວ່າຖະໜົນທີ່ຍັງບໍ່ທັນໄດ້ຖາວອນ ຍັງບໍ່ທັນໄດ້ມາດຕະຖານນີ້ ກໍເອີ້ນວ່າຈັ່ງຊີ້ບໍ່ໄດ້ມາດຕະຖານຊະເນາະ. ຈາກເມືອງໂພນໂຮງໄປ ເພາະມັນເປັນຖະໜົນ ບາງບ່ອນນີ້ກໍເປັນຂຸມເປັນບໍ່ປະມານນັ້ນ ແລ້ວກໍເປັນເສັ້ນທາງນ້ອຍແຄບ ລຽບຕາມຕີນພູຕີນຜາ ກໍປົກກະຕິເນາະນີ້. ເພາະວ່າເມື່ອກ່ອນເຮົາກໍຍັງບໍ່ທັນໄດ້ມີການພັດທະນາຫຍັງຫຼາຍເດ້ ກ່ຽວກັບເລື່ອງສ້າງສາຫຍັງປະມານນີ້ເຈົ້າ. ເສັ້ນທາງບວກກັນກັບພູມສັນຖານຂອງພູມິປະເທດລາວເຮົານີ້ກໍເປັນປະເທດທີ່ມີພູສູງຫຼາຍ. ສະນັ້ນການເຮັດຫຍັງມັນກໍຍາກເນາະ ເປັນພູສູງຫຼາຍນະ ຕ້ອງເຮັດທາງລ້ຽວໂຄ້ງໄປຕາມພູຕາມຜາ ເປັນຫ້ວຍເປັນຮ່ອງຫຍັງປະມານນັ້ນເຈົ້າ. ສະນັ້ນກໍຍາກໆແດ່ໜ້ອຍໜຶ່ງ. ຕໍ່ໄປດ້ວຍເຕັກໂນໂລຊີທີ່ສູງຂຶ້ນ ພັດທະນາໄວຂຶ້ນ ບວກກັບການຮ່ວມມືທີ່ມີສະໜິດສະໜົມກັນ ໂດຍສະເພາະແມ່ນປະເທດພັນທະມິດນີ້ແຫຼະເນາະ ປະເທດເພື່ອນມິດ ບໍ່ວ່າຈະເປັນທັງ ສປ ຈີນ ຫຍັງຕ່າງໆຊີ້ເນາະ ທີ່ວ່າມີຊາຍແດນຕິດຈອດຮ່ວມກັນ ຄາດວ່າອີກບໍ່ນານເກີນລໍ ກໍຄົງຈະໄດ້ເສັ້ນທາງໃໝ່ເຈົ້າ. ນອກຈາກນັ້ນກໍຍັງມີເສັ້ນທາງທີ່ເພິ່ນກຳລັງກໍ່ສ້າງຢູ່ ເສັ້ນທາງດ່ວນນະຄອນຫຼວງວຽງຈັນ ຮ່າໂນ້ຍ ນີ້ ສ້າງແລ້ວໃດ໋ນີ້ ບໍ່ແມ່ນວ່າມີແຜນເດ້ ບໍ່ແມ່ນວ່າກຳລັງວາງແຜນຊິເຮັດຈັ່ງໃດ ບໍ່ແມ່ນເດີເຈົ້າ. ສ້າງແລ້ວ ຕອນນີ້ເພິ່ນກຳລັງສ້າງເນາະ ກຳລັງກໍ່ສ້າງເຟສທຳອິດ ຊາຍແດນລະຫວ່າງແຂວງຄຳມ່ວນໄປຫາທາງຊາຍແດນລາວຫວຽດນາມນີ້ກ່ອນນະ. ສ່ວນວ່າເຟສຕໍ່ໄປກໍແມ່ນແຂວງຄຳມ່ວນມາຫານະຄອນຫຼວງວຽງຈັນ ນີ້ກໍເປັນອີກເສັ້ນໜຶ່ງສາຍໃຕ້ເນາະເຈົ້າ. ສ່ວນໂຄງການທາງດ່ວນວຽງຈັນປາກເຊນີ້ ກໍຖືວ່າມີແຜນມາຕັ້ງແຕ່ຊ່ວງໜຶ່ງແລ້ວເນາະ ກະວ່າຈະມີການກໍ່ສ້າງອອກແບບ ໃຊ້ທີ່ປຶກສາໃນການສຳຫຼວດສຶກສາຄວາມເປັນໄປໄດ້ ແລວທາງຕັດຜ່ານ ວ່າຈະຜ່ານທາງໃດ ຈະຜ່ານເສັ້ນທາງໃດ ມັນຈັ່ງຈະເໝາະສົມ ມັນຈັ່ງຈະປະຢັດງົບປະມານ ແລ້ວກະບໍ່ໃຫ້ມີຜົນກະທົບຫຼາຍຕໍ່ກັບທາງປະຊາຊົນ. ອັນນີ້ກະເພິ່ນໄດ້ສຶກສາມາ ເກີດແນ່ນອນເຈົ້າທ່ານຜູ້ຊົມ ແຕ່ບໍ່ຮູ້ວ່າມື້ໃດ ເຊັ່ນນີ້ເຊັ່ນດຽວກັນ. ນອກຈາກນັ້ນກໍແມ່ນອີກໜຶ່ງເສັ້ນທາງເຈົ້າ ອີກເສັ້ນທາງໜຶ່ງກໍຄືເສັ້ນທາງລົດໄຟບາດນີ້ເຈົ້າ ລະຫວ່າງນະຄອນຫຼວງວຽງຈັນຫາທ່າແຂກ ທ່າແຂກຫາທາງຊາຍແດນລາວຫວຽດນາມເຊັ່ນເກົ່າເຊັ່ນເຄີຍ. ເສັ້ນທາງນີ້ນີ້ກໍສຶກສາຄວາມເປັນໄປໄດ້ເປັນທີ່ຮຽບຮ້ອຍແລ້ວເນາະ ແລ້ວກໍຕົກລົງເຫັນດີກໍ່ສ້າງແລ້ວເຈົ້າ ຕອນນີ້ນະ. ແຕ່ວ່າຍັງບໍ່ທັນໄດ້ເຮັດພິທີລົງຫຍັງຕ່າງໆຢ່າງເປັນທາງການເນາະ. ແລະກໍອີກໂຄງການໜຶ່ງ ເສັ້ນທາງລົດໄຟນຳຕັ້ງແຕ່ນະຄອນຫຼວງວຽງຈັນໄປຫາທາງປາກເຊພຸ້ນ. ອັນນີ້ກໍແມ່ນເພິ່ນແຜນມີເບິດແລ້ວເນາະ ກ່ຽວກັບເລື່ອງຈະເຮັດນີ້ ໂດຍສະເພາະແມ່ນທ່ານລັດຖະມົນຕີ ທ່ານ ເຫຼັກໄຫຼ ສີວິໄລ ນີ້ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງນີ້ ທ່ານເອງກໍໄດ້ອອກມາສຳພາດໃຫ້ກັບສື່ມວນຊົນສຳພາດວ່າ ໂຄງການກໍ່ສ້າງເສັ້ນທາງດ່ວນນີ້ແມ່ນມາສຶກສາຄວາມເປັນໄປໄດ້ໃນການທີ່ຈະກໍ່ສ້າງຫຍັງປະມານນັ້ນ ແມ່ນນອນຢູ່ໃນແຜນໝົດລະເຈົ້າທ່ານຜູ້ຊົມ. ນີ້ກໍຖືວ່າອັບເດດກ່ຽວກັບໂຄງການຕ່າງໆທີ່ເກີດຂຶ້ນເນາະ ຢູ່ບ້ານເຮົາກຳລັງຈະເກີດຂຶ້ນແດ່ ແລະກໍຢູ່ໃນແຜນແດ່ເຈົ້າ ປະມານນັ້ນ. ເອົາ ຕົກຄ່ຳຄືນມາກໍຈະເຫັນວ່າເສັ້ນທາງນີ້ກໍບໍ່ໄດ້ມີການໄຕ້ໄຟຫັ້ນນະເຈົ້າ ເປັນເສັ້ນທາງທີ່ຂ້ອນຂ້າງມືດເນາະ ແຕ່ວ່າເລື່ອງຄວາມເຊບຕີ້ນີ້ກໍຂ້ອນຂ້າງສູງເດ້ນີ້ ເນື່ອງຈາກວ່າການຂີດເສັ້ນແຕ້ມເສັ້ນເສັ້ນທາງນີ້ຕະຫຼອດໄລຍະທາງເລີຍເຈົ້າເນາະ ເຫັນຊັດເຈນ ມີຮົ້ວມີຮາວກັ້ນກາງ ນອກຈາກນັ້ນກໍແມ່ນມີຮາວກັ້ນສັດສາວາສິ່ງຢູ່ນອກພຸ້ນອີກຕ່າງຫາກເນາະ ບໍ່ໃຫ້ສັດສາວາສິ່ງນີ້ເຂົ້າມາໃນທາງດ່ວນນີ້ໄດ້. ແລະບາງບ່ອນເປັນບ່ອນທີ່ມີແສງສະທ້ອນ ໂດຍສະເພາະແມ່ນປ້າຍອີ່ຫຍັງຕ່າງໆນີ້ ເວລາເຮົາເປີດໄຟຕາສູງຂຶ້ນ ເຮົາກໍຈະເຫັນວ່າມັນຈະສະທ້ອນກັບຄືນມາ. ເອົາ ອັນນີ້ແຫຼະຖືວ່າກະສົມຄວນຢູ່ເນາະເຈົ້າເນາະ ກະເຊບຕີ້ໄດ້ຫຼາຍອີ່ຫຼີແຫຼະເຈົ້າ ຕ່າງແຕ່ວ່າບໍ່ມີໄຟເຍືອງທາງອີ່ຫຍັງປະມານນັ້ນ. ເພິ່ນ ພິ່ນຈະເຮັດໃຫ້ມີໄຟເຍືອງທາງສະເພາະຕັ້ງແຕ່ຈຸດທີ່ບ່ອນສຳຄັນໆ. ຂໍຍົກຕົວຢ່າງເຊັ່ນວ່າ ປາກຖ້ຳບໍ່ ຫຍັງປະມານນີ້ເນາະ, ປາກຖ້ຳບໍ່ ແລ້ວກະສະຖານີຫຍັງປະມານນີ້ເຈົ້າ. ເຮົາເບິ່ງໄປນຳກັນ. ເຮົາກະເຫັນວ່າມີຍວດຍານພາຫະນະທ່ຽວນຳກັນກະຫຼາຍຢູ່ເນາະເຈົ້າ, ທ່ຽວນຳກັນກະຫຼາຍຢູ່. ນີ້ ລົດບັນທຸກກະມີຫຼາຍເດ້, ຕາມທີ່ເຮົາສັງເກດນີ້ ເຫັນລົດບັນທຸກກະຫຼາຍໆ. ບັນທຸກສິ່ງຂອງ ລົດທ່ອງທ່ຽວຫຍັງປະມານນີ້ກະມີເນາະເຈົ້າ. ມີ ນີ້ລະ. ເອົາ ອີກເທື່ອໜຶ່ງເດີເຈົ້າທ່ານຜູ້ຊົມ ເລື່ອງຄວາມສະດວກສະບາຍໃນການນຳໃຊ້ຍວດຍານພາຫະນະ ໂດຍສະເພາະແມ່ນລົດແອດມິນ ບໍ່ວ່າຈະເປັນລົດຟໍຈູນເນີປີ 2022 ຍັງໃໝ່ໆຢູ່ດອກເຈົ້າ. ເຮົາກໍຜ່ານມາໄດ້ 2026 4 ປີເນາະ. ນອກຈາກນີ້ກໍແມ່ນມີລົດຜະລິດປີນີ້ເດີເຈົ້າ 2006 ເນາະ BYD Sealion 06 06 ຖືວ່າເປັນລົດໄຟຟ້າ 100% ແລ່ນໄດ້ຕັ້ງ 600 ປາຍກິໂລແມັດເຈົ້າທ່ານຜູ້ຊົມ. ຫາຍຫ່ວງກ່ຽວກັບເລື່ອງການເດີນທາງ ຄວາມເຢັນສະດວກສະບາຍຫຍັງຕ່າງໆຄົບຊຸດເຈົ້າ. ແລະກະເປັນສະໄຕແບບພຣີມຽມ ນັ່ງໄປສະບາຍ ຟັງເພງເບົາໆ ກະມ່ວນໄປອີກເຈົ້າ ແບບໜຶ່ງ ເປັນຟີລອີກແບບໜຶ່ງ. ບໍ່ແຄບເນາະ ເປັນລົດທີ່ກວ້າງ ມ້ຽນເຄື່ອງມ້ຽນຂອງກະໄດ້ສົມຄວນເຕີບ ສົມກັບພຣີມຽມຫັ້ນນະເຈົ້າເນາະ. ກະເຊີນໆ ທ່ານໃດທີ່ມີຄວາມສົນໃຈ ຢາກມາອຸດໜູນ ຢາກມາໃຊ້ບໍລິການຂອງທາງກິນ້ອຍແຊນແນວ ກໍສາມາດຕິດຕໍ່ເຂົ້າມາຫາໄດ້ເດີເຈົ້າ 020 544 6246 ເບີທັງໂທ ແລະກະວັອດແອັບພ້ອມເຈົ້າ. ທ່ານສະດວກຕອນໃດ ແບບໃດ ຈັ່ງໃດ ເວລາໃດ ຫຼືວ່າຢາກແຊັດຫາ ກໍສາມາດສົ່ງເຂົ້າຫາໄດ້ 020 555 6246 ຫຼືວ່າ 544 6246 ເຈົ້າ. ວັງວຽງ ເມືອງເຟືອງ ທ່າລາດ ໂພນໂຮງ ຫຍັງຕ່າງໆປະມານນີ້ເຈົ້າ ໄປເບິດເນາະ. ອອກທາງສັງທອງບໍ່ ຫຍັງປະມານນີ້. ແຕ່ຖະໜົນ 13 ໃຕ້ເຮົານີ້ຍັງກຳລັງກໍ່ສ້າງຢູ່ ຊ່ວງນີ້ເຮົາກໍຍັງບໍ່ທັນໄດ້ໄປ. ແຕ່ຖ້າຫາກວ່າມີລູກຄ້າອັນໃດກໍຢາກໄປທາງນັ້ນ ກໍຕິດຕໍ່ໄດ້ຄືກັນເຈົ້າ. ແອດມິນຈະພາໄປເດີ 020 544 6246. ນີ້ ເວລາເຮົາໄຕ່ຕາສູງຈັ່ງຊີ້ ເຮົາກໍຈະເຫັນວ່າມີໄຟຕອບແສງມາ ກະຊັດເຈນເຈົ້າ. ເຈົ້າ ມາຕອນນີ້ນີ້ຖືວ່າໃກ້ຈະຮອດແລ້ວນີ້ນະເນາະ ທາງເຂົ້າອຸໂມງ. ມາເບິ່ງນຳກັນວ່າກາງຄືນນີ້ຈະມີຄວາມສະຫວ່າງໄສໄວດີພຽງໃດ. ກາງເວັນເຮົາກໍເຫັນແລ້ວວ່າເຂົ້າໄປໃນອຸໂມງນີ້ກໍດີຂຶ້ນຫັ້ນແຫຼະ ມີໄຟຮຸ່ງແຈ້ງດີ. ມາເບິ່ງຕອນກາງຄືນແຮ່ງຊິແຈ້ງບໍ່ ຫຼືວ່າຈັ່ງໃດເຈົ້າ. ເບິ່ງໜ່ວຍພູເນາະ ກັບທາງອັນນ່າໄຟນີ້ແລ້ວ ກໍຖືວ່າງົດງາມເຂົ້າກັນ. ໂອ້ ມີປ້າຍເນາະເຈົ້າ ມີປ້າຍບອກ. ຄັນເຮົາບໍ່ປະໝາດເກີນໄປ ມັນຫາກບໍ່ມີຫຍັງດອກເຈົ້າ ເກີດຂຶ້ນ ເລື່ອງອຸບັດຕິເຫດຕ່າງໆ. ໄດ້ເຫັນວ່າເພິ່ນກໍເປີດໄຟຢູ່ເນາະ ສະເພາະທີ່ວ່າວັນໃດທີ່ມັນເປັນຈັ່ງຊີ້ນະ ປາກອຸໂມງບໍ່ ຫຼືວ່າຢູ່ດ່ານເກັບເງິນ ອີ່ຫຍັງປະມານນີ້ເຈົ້າ ຈຸດເກັບເງິນ. ໂອ້ ເປີດໄຟ ວ້າວ ໂອ້ ແບບນີ້ຕົວະເນາະ. ແບບແຈ້ງດີອັນນີ້ນະ ແຈ້ງປານກາງເວັນເລີຍ ຄັກ. ອັນນີ້ກະໃຊ້ໄດ້ ອັນນີ້ນະ ຖືວ່າເປັນປົກກະຕິລະເຈົ້າ ມີໄຟເປັນປົກກະຕິລະ. ສິ່ງທີ່ສຳຄັນນີ້ ເຮົາເຫັນນີ້ມີທະຫານຍາມ ຕອນກາງເວັນທີ່ເຮົາໄປຫັ້ນນະເຈົ້າ ເຮົາເຫັນວ່າມີຄ້າຍທະຫານ ເພິ່ນຍາມຢູ່ຫັ້ນ. ມັນກໍຕ້ອງແບບນີ້ເນາະເຈົ້າເນາະ ເພື່ອປ້ອງກັນຄົນບໍ່ດີນີ້ແຫຼະມາຕັດສາຍໄຟ. ໂອ້ຍ ຊຸດກ່ອນກໍເຫັນວ່າ ໂອ້ ມີຫຍັງເກີດຂຶ້ນຮ້າຍແຮງຢູ່ເດ້. ມີທະຫານຢູ່ນີ້ກໍອຸ່ນໃຈຫັ້ນນະເຈົ້າ ການເດີນທາງເຮົາກໍອຸ່ນໃຈຂຶ້ນຫຼາຍ. ໂອ້ ຄັກໆໆ ແບບນີ້ລະ ຊົມເຊີຍເຈົ້າ. ນີ້ ມີໄຟເຍືອງທາງ. ໂອ້ ຄັນໄດ້ຄົບໝົດເລີຍເນາະ ໄຟເຍືອງທາງນີ້ ໜ້າຈະດີຂະໜາດເລີຍເຈົ້າ. ປະມານນັ້ນເຈົ້າ ປະມານນີ້. ເຈົ້າ ບັດນີ້ອີກບໍ່ພໍເທົ່າໃດ ເຮົາກໍຈະໄປເຫັນຈຸດເກັບເງິນເນາະ ຈຸດເກັບເງິນ. ຂອງໂຄງການກໍ່ສ້າງທາງດ່ວນນີ້ລະເຈົ້າ, ຈຸດເກັບເງິນ ບ່ອນທີ່ເພິ່ນທາງອອກທາງເຂົ້າຂອງນະຄອນຫຼວງວຽງຈັນ. ນີ້ ລົດບັນທຸກກໍຫຼາຍເຈົ້າ, ລົດບັນທຸກຫຼາຍ. ຈະປະມານນີ້ເຈົ້າ. ຕົ້ນໄມ້ທີ່ເຮົາເຄີຍເວົ້າຜ່ານມາທາງກາງ ເພິ່ນປູກຕົ້ນໄມ້ໃສ່ ອັນນີ້ແຫຼະຈຸດທີ່ວ່າເຮັດໃຫ້ເຮົາບໍ່ເຫຼື້ອມຕາ ເວລາຕອບສະໜອງແບບໄຟສູງໃສ່ກັນຫັ້ນນະເຈົ້າ, ຕົ້ນໄມ້ມັນຈະບັງ. ອ້າວ ໃກ້ຈະຮອດແລ້ວເຈົ້າທ່ານຜູ້ຊົມ, ງົດງາມເນາະ, ຂີດເສັ້ນແຕ້ມເສັ້ນ. ຂໍອະນຸຍາດສະຫຼຸບໃນການນຳສະເໜີຄລິບນີ້ ກໍຄືເຮົາກໍເລີ່ມຕົ້ນຈາກເມືອງວັງວຽງ ຂຶ້ນມາຫາທາງດ່ວນເພື່ອມຸ່ງໜ້າລົງໄປທາງນະຄອນຫຼວງວຽງຈັນເນາະ. ກໍຄືເຮົາກໍຈະເຫັນວ່າຈະມີການຕັດຕົ້ນໝອກຕົ້ນໄມ້ບາງສ່ວນອອກຈັ່ງຊີ້ເນາະ, ແລ້ວກະກ່ຽວກັບຖະໜົນຫົນທາງ ຍານພາຫະນະເດີນຜ່ານ ມີທັງລົດບັນທຸກໜັກ ມີທັງລົດເບົາ. ແລ້ວກະອີກຢ່າງໜຶ່ງກະຢູ່ແຖວປາກອຸໂມງກະມີໄຟເຍືອງທາງ, ໃນອຸໂມງກະມີໄຟເຍືອງທາງເຊັ່ນດຽວກັນ. ຈຸດສະຖານີຕ່າງໆ ອັນນີ້ກະຖືວ່າເຫັນໄດ້ວ່າຊັດເຈນ, ຫຼຸດຜ່ອນການເກີດອຸບັດຕິເຫດໄດ້ຫຼາຍສົມຄວນ ເນື່ອງຈາກວ່າການທີ່ເດີນທາງທີ່ມີການບອກ ໂດຍສະເພາະແມ່ນກ່ຽວກັບເລື່ອງການຈະລາຈອນຫຍັງປະມານນີ້ແຫຼະ ກະແມ່ນວ່າຊັດເຈນດີເຈົ້າ. ເປັນເສັ້ນທາງທີ່ໄດ້ມາດຕະຖານ ສົມກັບເອີ້ນວ່າທາງດ່ວນຊັ້ນໜຶ່ງຂອງ ສປ ຈີນ ເດ້ນີ້ ອອກແບບມາແບບດຽວກັນເດ້ເຈົ້າ. ເຖິງແມ່ນວ່າໄຟເຍືອງທາງຈະບໍ່ຄົບ ແຕ່ວ່າກະມີອັນອື່ນ ມີປ້າຍ ມີຫຍັງ ຖ້າຫາກວ່າເຮົາຂັບລົດດ້ວຍຄວາມບໍ່ປະໝາດຈົນເກີນໄປ ເຮົາກໍຈະເດີນທາງດ້ວຍຄວາມປອດໄພ. ແລະກໍຂໍຝາກໄວ້ນຳເພື່ອນທີ່ໃຊ້ຍວດຍານພາຫະນະເດີນທາງໃຫ້ເຊິ່ງກັນແລະກັນໃນການເດີນທາງເນາະເຈົ້າ. ເຈົ້າ ອີກເທື່ອໜຶ່ງກໍຄືການສ້າງສາພັດທະນານີ້ມັນດີສະເໝີເນາະເຈົ້າ. ມີໂລດທາງດ່ວນທົ່ວປະເທດແຮ່ງດີ, ແຕ່ວ່າຂໍໃຫ້ມີເສັ້ນທາງຫຼວງແຫ່ງຊາດຄຽງຄູ່ຂະໜານກັນໄປນຳແບບນັ້ນນະເຈົ້າ. ເຈົ້າ ສຳລັບການເດີນທາງໃນມື້ນີ້ ຕ້ອງຂໍຂອບໃຈອີກເທື່ອໜຶ່ງນຳຜູ້ທີ່ສະໜັບສະໜູນ ໂດຍສະເພາະແມ່ນການເໝົາລົດໃນການເດີນທາງໄປວັງວຽງ ກັບມາຈາກວັງວຽງມານະຄອນຫຼວງວຽງຈັນ. ກໍເຫັນວ່າມີນ້ອງໆໄດ້ໃຫ້ການສະໜັບສະໜູນເຕັມທີ່ເນາະເຈົ້າ. ຂອບໃຈເພິ່ນຫຼາຍໆ. ຂອບໃຈທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມເຊັ່ນດຽວກັນ. ບໍ່ວ່າຈະຢູ່ໃດ ຄລິບໃດ ທ່ານຜູ້ຊົມກໍຄອຍໃຫ້ກຳລັງໃຈ. ອັນນີ້ຕ້ອງຂໍຂອບໃຈແທ້ໆເຈົ້າທ່ານຜູ້ຊົມເນາະ. ຖືວ່ານະຄອນຫຼວງວຽງຈັນວັນນີ້ກະມີທັງທາງດ່ວນ ມີທັງທາງລົດໄຟ, ລົດໄຟກະມີລົດໄຟວຽງຈັນຄຳສະຫວາດ, ວຽງຈັນໄທ, ລົດໄຟວຽງຈັນຄຸນໝິງ, ວຽງຈັນຈີນ. ເອົາ ເກີດຂຶ້ນໝົດເດ້. ຖະໜົນຫົນທາງຫຼາຍພື້ນທີ່ກະໄດ້ຮັບການປັບປຸງປົວແປງດີຂຶ້ນເທື່ອລະກ້າວ. ບ່ອນໃດທີ່ຍັງບໍ່ທັນໄດ້ມີການອັບເດດ ກໍຄ່ອຍອັບເດດໄວ້ເດີເຈົ້າ. ຕອນນີ້ເຮົາກໍຮອດທີ່ສະຖານີຈຸດເກັບເງິນນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍແລ້ວເຈົ້າ. ສະຖານີຈຸດເກັບເງິນນະຄອນວຽງຈັນ ກໍຖືວ່າເປັນສະຖານີທີ່ໃຫຍ່ທີ່ສຸດຂອງໂຄງການກໍ່ສ້າງທາງດ່ວນລະຫວ່າງນະຄອນວຽງຈັນຫາເມືອງວັງວຽງ ເຟສທຳອິດ ເຟສນີ້. ເຈົ້າ ຂອບໃຈທີ່ຕາມຮັບຊົມ. ຢ່າລືມກົດ Subscribe. ສະບາຍດີ.